ສອບເບິ່ງດູ ຈັກສອບບໍ່ທອງ? ສອງສອບ ສາມທັງໂຫເລີຍ. ສາມທັງໂຫ. ນີ້ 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 ໃຜເຮັດນີ້ ຜ່ານຕົ້ນ ຜ່ານຕົ້ນ ແບບນີ້ລະບໍ່? ດຶງໃສ່ບໍ່ນະ ພໍດີແລ້ວ. ນີ້ບໍ່? ດຶງໃສ່ມຶງບໍ່? ໂອ້ຍ ດຶງໃສ່ໂຕ ກໍຄືເກົ່າພໍດີແລ້ວ ມັນກໍໃສ່ນີ້ລະບໍ່ ກໍແບບນີ້. ຂອງແທ້ ຂອງແທ້ ຂອງແທ້. ກິນນ້ຳກາເຟເຮີ້ຍ ກິນນ້ຳກາເຟ ໄປແຕ່ເຊົ້າເດ້. ວານນີ້ກໍຝົນບໍ່ຕົກແລ້ວ ຄືນກໍ ຫ້ອຍຊື່ ໂອ້ຍ ເອົ້າ ຕື່ນມາຕອນເຊົ້າ ກະກ່ອນອື່ນ ກາບທັກທາຍສະບາຍດີ. ຄືເຊົ້າມື້ນີ້ຊິອອກມາຫາກິນຄືເກົ່າທຸກຄົນ ຕົ້ມນ້ຳກາເຟຢູ່ ພໍດີຝົນກະບໍ່ໄດ້ຕົກ ແຕ່ເມື່ອຄືນນີ້ນະ ຫ້ອຍໝູໜ້າຈະເຕັມໝົດແລ້ວບາດນີ້. ໄດ້ຍິນສຽງໝູແອ່ນດຽວ ຂ້ອຍວ່າຊິອອກໄປດານເບິ່ງໝູທີ່ຂ້ອຍຕຸຍເຊື່ອມື້ວານນີ້ທຸກຄົນເອີຍ ວ່າມັນຊິໄປທາງເລີນະ. ຂໍແຕ່ຝົນຢ່າຕົກຕື່ມອີກ ໜ້າຈະພົບມັນຢູ່ ໜ້າຈະໄປບໍ່ໄກໝູກະ. ເອົາ ຖ້າລຸ້ນ ຖ້າຕິດຕາມເບິ່ງ ດຽວຊິໂອເຄຫຼືບໍ່ນະ. ທາງທີມງານກໍຊິໄປພຸ້ນລະ ທາງກວຍຕິວ. ນີ້ຄືໄມ້ນຳດັງໄຟ ນີ້ລຸກ ນີ້ຄ່ອຍລຸກ. ກະຮອກທຸກຄົນເດີ ໜ້າກະຮອກ ໂຕ ເຫັນຢູ່ກະຮອກນະ. ຟ້າມັນມີອີກຕົວໜຶ່ງນະ ຄ້າງອີກຕົວໜຶ່ງ. ເຂົ້າໄປເບິ່ງໝູນີ້ກ່ອນ ດັກເບິ່ງໝູນີ້ກ່ອນ. ມີແຕ່ກະຮອກທັງໝົດນະ. ປາໂຕ ຕອນເຊົ້າກະຮອກ. ພໍດີທາງນີ້ບໍ່ພົບທຸກຄົນເອີຍ ເຫັນຫ້ອຍໜຶ່ງໂຕນະ ໝູກະ ກະຮອກສະເພາະເຫັນຢູ່ ແຕ່ວ່າມັນບໍ່ລົງຕ່ຳ. ດຽວຊິໄປລັດທາງພີ້ກ່ອນ ໄປທາງກົກຂາມປ້ອມກ່ອນ. ຝົນຕົກກະຍັງບໍ່ເຫັນຫ້ອຍໃໝ່ທຸກຄົນເອີຍ. ພໍດີເຮົາດົງທຸກຄົນເອີຍ ເຮົາດົງແລ້ວອອກມາແລ້ວບາດນີ້ ບໍ່ພົບນະ ເຫັນຢູ່ໄກຊື່ ແບບເຮົາ ອັນນັ້ນກໍບໍ່ພໍໄດ້ຍິງມັນທຸກຄົນເອີຍ ມັນເຫັນເຮົານະ. ແຖວນີ້ສັດເປັນຕາຫຼາຍນະ ບໍ່ມີພົບນະ. ນົກຂວາສາມສີ່ໂຕທຸກຄົນ. ໂຕ ເລັງມາເລາະມາການເບິ່ງ. ເລາະກ່ຽວເມີນມື້ນີ້ ມາໄກລະ. ພໍດີເຂົ້າມາແລ້ວທຸກຄົນເອີຍ ໄປຫາກິນກະ ໂອ້ ເມື່ອຍເລີຍທຸກຄົນເອີຍ. ດຽວມື້ນີ້ ຮະ ເອີ ພຸ້ນນະ ມາຮອດບ່ອນແລ້ວກະ ຮຽບຮ້ອຍແລ້ວ ງານມາຄົບຮຽບຮ້ອຍນະ. ຊິພາທີມງານໄປເອົາໝູກ່ອນບັດນີ້. ໝານບໍ່? ຊິພາທີມງານໄປເອົາໝູກ່ອນ ພໍ່ທ້ອງຕີໄຂ່ແຕກແລ້ວ. ພຸ້ນແຫຼະ ທາງເມືອພຸ້ນແຫຼະ. ໄດ້ລະ. ໂຢ ໃຫຍ່ບໍ່? ມີໄດ້ຍິນບໍ່ ບຶມຍາວນະ. ໄດ້ອີ່ຫຼີ. ໂຢ ໂຕະມ້າງພໍ່ທ້ອງ. ອ້າວ ບໍ່ໄດ້ຍິນຈັກບາດໜຶ່ງ. ຮະ? ໃຫຍ່ບໍ່? ສອງສອບປາຍ. ເຈົ້າມາມີເສື້ອກ່ອນຫາ. ອໍ ອີ່ຫຼີໄດ໋ ອີ່ຫຼີລະ. ແນ່ ໄປເອົາ ໝູວານນີ້ເດ້ຕາຍລະ. ແນ່ ໄປເອົາເຈົ້າກ່ອນນັ້ນນະ. ແນ່ ເອີຍ ເອົາແລ້ວ ເພິ່ນເຂົ້າທີ່ແລ້ວບັດນີ້. ໂອ້ຍ ເທາະເຂົ້າທີມນະ ດີໃຈໂພດ. ໂຢ ຄູນສອງອີ່ຫຼີນີ້ບໍ່ທ້ອງ. ຄິດໂຕ ໂອ້ຍ ໄປເອົາໝູນະ. ດຽວຄູນສອງ ນີ້ແຫຼະ ຜ່ານຕົ້ນ. ຮະ ບໍ່ເຢາະຊື່ນີ້ແຫຼະ. ໂອ້ຍ ດີເຈີມັນກໍດຽວເຈົ້າໄດ້ໝູແລ້ວ. ອັນນີ້ແຫຼະ ມື້ນີ້ນະ ບໍ່ໄດ້ ຮຽບຮ້ອຍລະ ຮຽບຮ້ອຍລະ. ກັບລັກທາງບ້ານນີ້ລະ ທາງບ້ານນີ້ລະ. ເອີ ນະ ມາ ນີ້ ເອີຍ ຢ່າຈັບກ່ອນ. ໂຕ ໄປຖົມໜອງທຸກຄົນເດີ ເຈັບ. ຜ່ານຕົ້ນຈັດອີກແລ້ວມື້ນີ້ນະ. ໂອ້ ໂບກໂບກປະຕາກະແດກ ລອດຕາຍແລ້ວ ໄປເອົາມາແຕ່ພຸ້ນເນາະ. ໄປທາງ ທຳມະນາວບໍ່? ທຳມະນາວຢູ່ໄກດອກ ອອກແຕ່ຫັ້ນນະ. ຍາມເຂົ້າກ່ອນ ລົດນະ ລົງໄປຈອດຕູ້ກໍໄດ້. ມັນກໍມີໄປນ້ຳມັນລົງເຄິ່ງ. ເອີ ລົດເຮົາໄປກໍໄດ້. ເອົາ ມາແລ້ວທຸກຄົນເອີຍ ໄປສອງຄັນກໍໄດ້. ອັນນັ້ນເດ້ ຂາມາກໍ ແມ່ນແທ້. ດຽວມັນມາຄູນສອງໄດ້ປະ ດີເຈີ. ບໍ່ເຮີ້ຍ ມີເຫດນ້ອຍ ໝູມັນໄປເສຍ ມັນໄປແຕ່ວານນີ້ໝູນະ ເບິ່ງນະ. ພວກກໍຫາມມາພີ້ໝູນະ ເຫັນນົກຂວາຍົກເຊີສອງສາມເທື່ອແລ້ວເອົາໄປມາ ໂອ້ຍວ່າ ນົກຂວາກໍຢູ່ ມີກໍມີກົກກະບົກນະ. ມັນບໍ່ໂອເຄໄປເລີຍວ່ານົກຂວາ ຢ່າປະວ່າ. ໂອ້ຍ ໝູກໍໝຸນໆຢູ່ ກໍຢູ່ບົກນະ. ໄປ ພາໄປເອົາໝູ ພາເມືອນະ. ມອງເກີກ່ອນ ມອງເກີກ່ອນ. ເອີ ກິນເຂົ້າກ່ອນໄດ້ ຍັງໄປໄດ້ ພໍໄດ້ມີແຮງ ມີ ກິນ. ເອົາ ພໍດີລົດຜ່ານຕົ້ນນະ ເອົາໄປຢ້ານເປັນລົດໂຊຍ ຍັງເຂົາເອົາລົດລັກໝູອີກ. ເອົາລົດຂ້ອຍໄປມື້ນີ້ ບໍ່ໄດ້ແລ້ວ ກັນແນວເກົ່າກໍໄດ້. ມື້ນີ້ໄປເອົາຕາດຂະແດງພຸ້ນໄດ໋ ມື້ນີ້ໄດ໋ ບ່ອນທີ່ເສື້ອໂບກພຸ້ນລະ ບ່ອນທີ່ຂ້ອຍໄປຢືນຖ້າເພິ່ນມື້ນັ້ນນະ ໄປລັດແລງນະ ເພິ່ນຢືນຖ້ານະ. ເອົາໄປບໍ່? ໄປເອົາໝູມາບໍ່? ເອົາໄປເຊີກັບມາເທື່ອໜ້າມີລຸ້ນເດ້. ໄປຊະ ເອົາແຫວໄປເຊີພ້ອມ. ເຊີແຫວເຊີ. ໄກບໍ່? ໄກເຕີບຂຶ້ນໄປຫັ້ນນະ. ເອີ ເຊີບໍ່? ໄກເຕີບ. ໄປເລີຍຊະ ຫຼືຢ້ານຊີ້ນເນົ່າພຸ້ນເລີຍບໍ່? ໄປ ມີໄປເຊີຍະ ໄປຫັ້ນກ່ອນເນາະ. ນີ້ ໄປຫາກັບທາງ ຄົນໃນທາງນີ້ ທາງເລິກ ອັນຫົກຈຳເລິກກໍໄດ້ໄປແລ້ວ. ເອີຍ ອ້າວ ໄມ້ກໍຫັກທັບທາງຕະຫຼອດທຸກຄົນເລີຍ. ຄ່ອຍທາງດີເທື່ອໜຶ່ງ ຄ່ອຍມາເອົາມະນາວນີ້. ໄປນີ້ລອຍຫ້າມນ້ຳໄມ່ໄດ້ໄປນີ້ນະ ຕາມເຄີຍ. ອ້າວ ກັນມາຮອດແລ້ວບັດນີ້ ຮອດບ່ອນຈອດລົດໄດ້ທຸກຄົນເອີຍ. ແມ່ນຮອດໝູໄດ້ ໝູຈະຍັງໄກຢູ່ ໄດ້ຫ້າມນ້ຳຫ້ວຍໃຫຍ່ໄປພຸ້ນອີກ. ໂອ້ຍ ໄປໄກໆ ໄປນະ. ມື້ນີ້ນະ ລະດັບພຸ້ນ ບ່າຍໂມງພຸ້ນມາຮອດພີ້ນະ ຈັກຮອດມີຮອດ. ຖ້າເອົາຕົ້ນມາກ່ອນ ເພິ່ນຍ່າງມາພຸ້ນ. ຮະ ມາພີ້. ເອົາ ພາກັນໄປເອົາໝູບັດນີ້ ປະລົດຢູ່ຫັ້ນທຸກຄົນ. ເມື່ອກີ້ນີ້ຍ່າງນ້ຳຍ່າງໃນມານະ ເພງພີ້ນະນີ້ ເພງເອິກຂ້ອຍ ນ້ຳກະເຫັນໜ້າຢູ່ບໍ່? ມັນເຄີເນາະ ໄລຍະໂທລະສັບທາງດຽວໄດ້. ຫ້ອຍໝູເຕັມຢູ່ແຕ່ເກົ່າມາດຽວນີ້ ສາມສີ່ຄົນ. ຫາ ໂອ້ໂຕ ເມື່ອຍຍ່າງກັນທຸກຄົນເອີຍ. ນີ້ກະ ມື້ຈະເມີອີກ ໝານກະ ມື້ອື່ນວ່າຈະເມີນະ ແຕ່ມື້ນີ້ໝານກ່ອນໜ້ານະ ເພາະວ່າຝົນຕົກຫາກິນບໍ່ໄດ້ ແລ້ວວິຈະເມີວ່າ ແລ້ວພັດໄດ້ເຮີ້ຍຈັບເຈີ ພາດຽວໄປເອົາໝູແລ້ວນີ້. ໂອ້ຍ ອ້າວ ຟ້າວຍ່າງໄດ໋ ແລ່ນປະໄດ໋. ທັນໄດ້ຫາມຊ້ຳ ທັນຫາມຊ້ຳ. ເລີ່ມລອຍລະ. ມື້ນີ້ແຮງເຕະກົ້ນໜ້ອຍນີ້ ຫາມນະ ຫາມໄກນັ້ນ. ມື້ກ່ອນສີ່ ມື້ນີ້ສາມ. ຂາດຊິໝານທຸກຄົນເອີຍ ທັນທາງ. ໂອ້ໂຕ ໄມ້ກະພຸງໃຫຍ່ເນາະ ແຖວນີ້ຍັງຈະເລີນຢູ່ນະ ໄມ້ນະ ໝາກແຕ້ລີງຫົວນະ. ໂອ້ໂຕ ໄມ້ກະພຸງທຸກຄົນເອີຍ ພຸງໃຫຍ່ແທ້. ຫັ້ນໄກ່ເອີຍ ໂອ້ ບິນໄປແລ້ວ ປ່າ. ດຽວຈັກໜ້ອຍນີ້ຮອດຫ້ວຍໃຫຍ່ນະ ຮອດຫ້ວຍໃຫຍ່ໄປພຸ້ນລະ ຈັ່ງຮອດແຮວ ກໍຍັງໄກຢູ່ນະ ຫັ້ນກະ. ເອົາ ມາຮອດຫ້ວຍໃຫຍ່ນີ້ທຸກຄົນເອີຍ. ດຽວຖ້າເອົາຕົ້ນມາກ່ອນ ຄ່ອຍມີກ້າໄປທຸກຄົນນະ ນ້ຳມັນແຫ້ງນະ ຕົກເຕີພຸ້ນໂລດນ້ຳນະ ມັນໄປນີ້ນະ. ເຊເລີບາງຄວາມ ນີ້ລະ ຫືນຫັນ ຫືນຫັນໄປພຸ້ນ ກໍມີບ່ອນຫອມ ຈະຫືນໄປທີ່ກໍໄດ້ດອກ. ໄດ້ຢູ່ ມີລາຍໄດ້ ຍ່າງແຕ່ພີ້ລະໄປ ຍ່າງໄປນີ້ກໍຕົກພຸ້ນ ຂຶ້ນພຸ້ນເລີຍ. ໄປ ບັດນີ້ ຍ່າງກ່ອນມາຕົ້ນທຸກຄົນເດີ ດຽວຍ່າງ ເພິ່ນວ່າໄປຖ້າຢູ່ທາງແຮວພຸ້ນລະ ຂ້ອຍກໍບໍ່ເຫັນແຮວນະ ແຕ່ວ່າຮູ້ຈັກຢູ່ທາງໄປນະ. ປ້າໂຕ ມາຫວ່ານນີ້ເນາະ ໄດ້ແຕ່ຫວ່ານນີ້ໝູນະ ແຕ່ເລີນ້ຳຖ້ວມນະ ໂອ້ຍ ຮອດພີ້ນ້ຳນະ. ໂອ້ຍ ບໍ່ພື້ນຂີ້ເຫີກໍຍັງມາໄດ້ບໍ່ໄດ້ ເຮົາປາຫົກ ເບິ່ງນ້ຳໄດ໋ ຂ້ອຍກ່ອນນີ້ເຢບນ້ຳຫວາຍນີ້ມານະ ຖອດເກີບໄປ. ເອົາໄມ້ນີ້ຫາໝູມັນຈັ່ງເບົາ ຫັກ ເອົາໄມ້ນີ້ຫາໝູເບົາ ຫັກໄດ໋ ຫັກ. ອ່ະ ໄປບ່ອນທີ່ເຮົາພໍ້ໝູກັບຕົ້ນມື້ນັ້ນແຫຼະທຸກຄົນເອີຍ ແຕ່ວ່າຄົນລະເສັ້ນນະ ເພິ່ນຍັງທັນມາຢູ່ ໝູຖືກແຮວອີກ ໄຄແນ່ ເພິ່ນພະຍາຍາມກະຄູນສອງ. ດົງທາງພີ້ກະ ແຕ່ຄົນຊຸມເຮົາມັກມານີ້ ມາກະຖ່າຍຜູ້ມາ ໝູກະໝູໂຕເຄີ ຖືມາໄດ້ຢູ່ພີ້ໄດ້. ແຮ່ງໄມ້ກະຫຼາຍທຸກຄົນເອີຍ ເຊື່ອກໍແມ່ນບໍ່ທາງເສັ້ນ ຄືຊິແມ່ນຢູ່ດອກ. ເອີຍ ຂ້ອຍນຳຫຼວງປູ່ໝູກ່ອນນີ້ນະ ຂ້ອຍມາເຖິງພຸ້ນ. ຮອດແລ້ວບໍ່ ເສັ້ນນີ້ ມັນມີຫຼາຍເສັ້ນທາງຢູ່ທຸກຄົນເອີຍ. ນະ ເຈົ້າຈະໄປຕາດໄຂ່ແດງ ເສັ້ນນີ້ຕາດໄຂ່ແດງ. ຄັນເຈົ້າໄປແລ້ວ ເຈົ້າໄປເຊື່ອທາງຄວາຍ ມີໝາກກະບົກທຸກມັນ ນຳທາງຄວາຍໄປອອດໂລດທາງພຸ້ນນະ. ທາງລົດລຽບຕີນຫັ້ນລະ ຕີນຫ້ວຍນະ. ໄປ ລຸ້ນນຳກັນທຸກຄົນເອີຍ ໃຫຍ່ສ່ຳເລີ ເພິ່ນວ່າບັກໃຫຍ່ໜຶ່ງລະ ສອງເຊາະ ສອງເຊາະປາຍ ສອງເຊາະເພິ່ນນີ້ບະ ສາມເຊາະເອົາເພັດເພິ່ນຈັກ ໄປນີ້ຕົບກົ້ນອີກບາດໜຶ່ງຂ້ອຍກະ ບໍ່ໄດ້ເອົາແມ່ໝານມັນ. ເປັນໄດ້ເຮົາ ຍັງບໍ່ໝານຈັກເທື່ອ. ປີນີ້ຊິມີຫົວມີຫາງຢູ່ບໍ່? ໂຕເນາະ ແຖວພີ້ລະຂ້ອຍຫຼົງນະທຸກຄົນເອີຍ. ຂ້ອຍຈື່ທາງເສັ້ນນີ້ນະ ຂ້ອຍຈັ່ງມາໄດ້ນະ ຂ້ອຍໄປມື້ນັ້ນນະ. ຊັ້ນຊິ ໂອ້ຍ ພໍແຮງ. ແຖວນີ້ຄົນມີຄອຍຕອງເດ້ ຄືໄດ້ຢູ່ພຸ້ນໄດ໋. ຝົນຕົກລະໂອເຄນະ ແຮວນະ ເຊີຢູ່ພີ້ນະ. ແຕ່ຊຸມຂ້ອຍຍັງຈະຍ້າຍແຮວມາພີ້ນະ ໂຕນັ້ນກະຍ້າຍມາກະບໍ່ທັນມາເຊີຊ້ຳ. ໂອ້ໂຫ ວຸ່ນວາຍນຳແມງອັນນີ້ເດ້ ຕອມຕາຢູ່. ໄກອີ່ຫຼີເນາະ. ໂອ້ ດີເຕີບເລີຍເດ້ນີ້ເດ້. ນ້ຳຫ້ວຍນ້ອຍແບບເລິກເນາະ ຫວ່ານນີ້ນະ. ນີ້ມັນໂຜມາແຖວນີ້ນະ. ໂອ້ ໂອ້ ເຫັນຫອຍເພິ່ນນະ ຫອຍເພິ່ນມາຢາມມື້ເຊົ້ານີ້ນະ. ນ້ຳຫ້ອຍລະໄປ. ຕອນໄປເພິ່ນຖອດເກີບໄດ໋ ເພິ່ນໄປໄດ໋ ພາມາເຈີຍາມເຮົາ. ໂອ້ ຜ່ານຕົ້ນນີ້ຄ່ຳເລີຍ ເອົາຄ້ອຍມາພະໄວ້ທາງພີ້ລະ ໄວ້ຢາມແຮວກ່ອນ ຈັກທາງໄປທຸກຄົນເອີຍ. ຫ້ອຍທ່າກໍຈະຄ້ານນັ້ນເລີຍ ໄປຫາເບິ່ງທາງເຮົາກ່ອນນະ. ພໍແຕ່ໄດ້ຍິນດາວວ່າມາແຖວນີ້ ແຕ່ວ່າເຫັນຢູ່ຮອຍເພິ່ນໄປນະ ນະ ຫາຮອຍ ບໍ່ໄດ້ຖືເກີບ ອາໄສນ້ຳຫ້ອຍແລ້ວໄປ. ມາມື້ນັ້ນກໍມາພີ້ລະ ຄ່ອຍຫຼົງປ່າມື້ນັ້ນກະ ແຖວແຮວເພິ່ນນີ້. ບັດຂາເມີນະ. ໄປ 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 ປາໂຕ ພໍແຮງ ພໍຈະຮອດແຮວກະ ໜ້າຈະເໝາະບໍລິເວນແຖວນີ້ທຸກຄົນ. ອັນນີ້ບໍ່ເລີ ກາຍອີກ. ເຂົາເຮັດໄປກ່ອນກໍ ນີ້ບໍ່ເລີ ເບິ່ງເຂົາທາງແປນແທ້. ຈັງຫວະນີ້ກໍຈັກທາງເຮົາແຮວນະ. ໂອ້ຍ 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 ມັນບໍ່ໄດ້ໄກໄປເລີຍນະທຸກຄົນ ແຖວນີ້ນະ ບໍລິເວນນີ້ນະ. ຫຼຸມນີ້ກໍຈັກ. ອັນນີ້ບໍ່ເລີຍ ຢູ່ແຖວຫຼຸມນີ້ໄດ໋ ມາເວົ້ານະ. ແຖວນີ້ໄມ້ໃຫຍ່ຫຼາຍເນາະ. ໂອ້ ໄມ້ໃຫຍ່ເລີຍ ນະທຸກຄົນ. ຮ້ອງນີ້ລະມັນເວົ້ານະ ເບິ່ງຊິຄືປີລະເປັນແປນນະ. ແມ່ນອັນນັ້ນບໍ່? ນະ ໂບກມັນຫຼຸມພຸ້ນນະ ນະ ຜູ້ໂບກນະ. ແມ່ນອັນນີ້ບໍ່ແຮວນະ ນະ ຜູ້ໂບກນະ. ໂບກຢູ່ຫ້ວຍນ້ອຍນີ້. ອັນນີ້ແມ່ນແຮວບໍ່? ຄືໂບກ ແມ່ນໆບໍ່? ເຮົາເບິ່ງກ່ອນ. ນະ ນີ້ກະເຕວ ກະເຕວແຮວຢູ່ພີ້ໄດ໋ ນີ້ທຸກຄົນ ແມ່ນລະ. ນະ ນີ້ ກະເຕວມັນຢູ່ພີ້ ເຊີງຢູ່ພີ້ໄດ໋. ນະ ຫາເກັ່ງໝົດເນາະ ປົກຄັກອີ່ຫຼີເນາະ. ຖືກສອງມື້ແລ້ວ ຕັ້ງແຕ່ມື້ຝົນຕົກ ຄູ່ເບິ່ງ. ນະ ໝູກັບເພິ່ນປົກໄວ້ທຸກຄົນເດ້. ນະ ໂບກມັນຢູ່ຫຼຸມພີ້ ໂບກມັນນະ. ໝູຫຼາຍໂຕເດນີ້ ສະເພັດ ໝູຫຼາຍໂຕມາລົງນີ້ນະ. ເບິ່ງສັງເກດເບິ່ງບ່ອນມັນຢູ່ນະ ມາຕະຫຼອດ. ເຮັດຈະພີ້ກໍໂອເຄຢູ່ ເບິ່ງແຮວນະ. ນີ້ຮອຍໝູຢຽບຫຼົບໄປຫຼົບມາຢູ່ທຸກຄົນນະນີ້. ນີ້ກໍທາງມັນຂຶ້ນລົງນະ. ນະນີ້ ນະນີ້ຮອຍໝູນະ. ເຮັດຊັ້ນນີ້ກໍໂອເຄດອກນີ້ນະ ທາງພຸ້ນ ແຕ່ວ່າໝໍເຮັດ ໝໍເຮັດລັດທາງຢູ່ພຸ້ນ. ນີ້ທຸກຄົນ ຮຽບຮ້ອຍ ຮຽບຮ້ອຍ. ມັນມາອີກແລ້ວ ນີ້ ຫຳເຕັມກົ້ນອີກແລ້ວ. ຕົວເຖິກ ເອົາ ນີ້ລະວ່າ ຍັງວ່າຜ່ານຕົ້ນ ຜ່ານໃຫຍ່. ເອົາ ເບິ່ງຜົນງານບ່ອນຕົ້ນກ່ອນ ໃຫຍ່ສ່ຳເລີຍ ໝົດຕຶກເລີຍບໍ່ທອງ ຕົວ ມັນງາມ ປາໂຕຊ້ຳມື້ນັ້ນເນາະ ໄວ້ມັນງາມ. ໂອ້ ຕົວນີ້ຫົນຫຼາຍ ຕົວນີ້ນະ ຕົວເຖິກເນາະ ຫຼັງມັນນະ ຂອງແທ້ ຂອງແທ້. ສ່ອງດູ ຈັກສອບບໍ່ທອງ? ສອງສອບ ສາມທັງໂຫເລີຍ ສາມທັງໂຫ. ນີ້ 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 ໃຜເຮັດນີ້ ຜ່ານຕົ້ນ ຜ່ານຕົ້ນ ແບບນີ້ລະບໍ່? ນີ້ ເຊາະແຫວກະແກ້ໄດ້ບໍ່ເລີຍດອກ. ແກ້ແຫວທ່າ. ໝົດທັງໝົດ ໝົດທັງໝົດ. ຖືວ່າໃຫຍ່ເຕີບໄດ໋ທຸກຄົນເອີຍ ສ່ຳລອບກີ້ນີ້ລະ ຫຼຸດລື່ນກັນກະບໍ່ຫຼາຍດອກ. ດຽວຖ້າເພິ່ນມາກ່ອນຈັ່ງເຮົາໄປປີນ ເພາະດຽວງັດອອກມາ ຕັດໄມ້ມາພ້ອມບໍ່ເດີ ຄືເຫິງແທ້ ເສຍໄມ້ໄລ່ໝູຢູ່ຈັກຜູ້ກະ. ດຽວໄປໄລ່ຊອຍບໍ່? ໂອ້ໂຫ ເນາະ ໃຫຍ່ອີ່ຫຼີ ບໍ່ທຳມະດາເດ້. ໃຫຍ່ຢູ່ຫາ ເພາະມັນດີເຍອະພີ່ໄປເລີຍ. ໂຍ ມັນຖືກສອງມື້ແລ້ວເບິ່ງນະ ມັນຖືກຫຼາຍມື້ ແຕ່ກໍຫາມເຕີບໜຶ່ງແນ່ເລີຍ. ໜັກໜາ. ເຮົາເມືອຮອດບ່ອນເສຍລະດັບ 4 ໂມງແລງພຸ້ນ. ໂອ້ຍ ອີກແລ້ວເນາະ ຄຳອີກນີ້ ໄກກໍຕ້ອງ ມີເພີ່ມໄປເລີຍບ່ອນທີ່ໝູຖືກກໍໄດ້ ທຳແນ່ນອນກັບເມືອ ແປນມັນເນາະ ກໍບໍ່ ຄັນເຮົາຫາມນ້ຳມາທັນກໍໄດ້ແຕ່ມື້ທຳອິດພຸ້ນເພິ່ນຈັກ. ແມ່ນລະ ໝູນີ້ມັນຖືກແຕ່ຕອນເຮົາລົງພຸ້ນ ເຮົາມາຢາມເດ້ລະວະ ບໍ່ຕົ້ນ ຢາມກໍເມືອ ຢາມແລ້ວກໍເມືອບໍ່? ຫ້າມື້ຄັກໆ ຈັກມັນຖືກແຕ່ມື້ເລີໝູນີ້ກະ ແຕ່ວ່າບັງເອີນມັນຍັງເປັນຕົວເປັນຢູ່ນະ ຍັງເປັນ. ແກ້ບໍ່ນະ? ຫັນໄດ້ບໍ່? ຫັນໄດ້. ໂອເຄຊະ ມືຂ້ອຍເຈັບນີ້ທຸກຄົນເຫັນ ເຂີໝົດ ມັນເປັນຫົມໜອງນະ ເສັງບໍ່ເຮີ້ຍ. ລົງມາ ລົງມາເລີຍນະ ຕົວໜ້າມາລະ ປູ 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 ມາແລ້ວ ຕົວໃຫຍ່ນະ ມາແລ້ວປູ. ດຽວຖ້າຖາມລາຍລະອຽດເພິ່ນນະ ເພິ່ນວາງແຜນແນວເລີໃນການເສີແຫວນະ. ຄືໄດ້ຜົນແທ້ ຄືໄດ້ຜົນດີແທ້ ເຮົາກໍຈະເສີນຳໄດ້ເອີຍ. ມາເພັດເພິ່ນແກ່ຢູ່ ເພິ່ນຊິເສີໃໝ່ອີກບໍ່ເລີ? ເປັນແກ່ກ່ອນ. ໝູນີ້ມັນຍັງຊິມາແມບບໍ່ໄດ້ ມັນມີຫຼາຍໂຕ. ຍຸງ ຍຸງ ຍຸງຫຼາຍເຈີ. ເຕັມໄປເພື່ອລົງພີ່ເອີຍ ພີ່ວ່າທາງລົງນະ. ຜ່ານຕົ້ນມາເລີຍ ມີແຕ່ທາງໝູເທົ່ານັ້ນເນາະ ຕົວນີ້ເນາະ. ນະ ນີ້ກໍໝູຂຶ້ນນະນີ້ ທ່ຽວຢູ່ນະນີ້ ຫ້ອງນີ້ກໍ ໄປໆ ຈະສຳພາດນີ້ ຈະຖາມ. ຢູ່ແຕ່ນີ້ແລ້ວກໍຂາວນະ ຮຽບຮ້ອຍແລ້ວ ບໍ່ ເອົານະ ເຊີນີ້ເດີ ຍັງໄດ້ຜົນນະ. ໂອ້ ມີສູດເລີຍ. ມື້ໜ້າໄປຂໍຄົນນາແຂງອີກໄດ໋. ໂອ້ ຂອງມັນເປັນອັນນັ້ນເນາະ ທາງໝູທັງໝົດແທ້ນີ້. ເຮັດສະໂບກມັນອີກທຸກຄົນເອີຍ ດິນດະເນາະ. ນີ້ແຫຼະ ໂອ້ ໝູແດງວ່ານັ້ນນະ ອັນນີ້ນະ ແມ່ນອັນນີ້ແລ້ວ ແມ່ນຢູ່ນີ້ໄປພຸ້ນເນາະ. ຖືວ່າໝູຫຼາຍໂຕໄດ໋ ມາໝ່ອງນີ້ຊະ. ເອີ ແລ້ວຈະວ່າໝູແດງ ເຫັນກະໂຕມັນບໍ່? ເຫັນກະໂຕມັນຢູ່ໂລຢູ່ ໂອ້ໂຫ ມາເຊີ ມາເຊີແຫວນີ້ລະ ເຊີແຫວໄວ້ກ່ອນຍັງເມີເນາະ ມາເຊີແຫວຫຼັງນີ້ນະ. ພົບໝູ ພົບໝູຢູ່ບ່ອນປ່າໜໍ່ໄມ້ເຮົາ ບ່ອນຄວາມໂຫຂຶ້ນມາ ທາງທີ່ມັນນັ້ນ ມັນນອງອັນນີ້ ແນມໂບກຫາກະຍາເນາະ. ຮອຍມັນເຢັບຂຶ້ນນີ້ ຖືກຫັ້ນອັນນີ້ນະ ເກັ່ງມັນເນາະ ໂບກມັນ ໂອ້ ຫຼາຍໂຕໄດ້ມາລົງນີ້ຕິວ່ານະ ໝູນະ. ຂຸດເລິກສ່ຳເລີ ກະເຢັບລັນ ກະເຢັບລັນນີ້ ບໍ່ຕ້ອງສົງໄສເຊີໂຊດ. ເອົາ ເບິ່ງອາຈານເພິ່ນນຳພາເດ້ ເພາະວ່າໂຕໄປເຊີມີຖືກໂຍ. ອັນນັ້ນນະ ລັອກທາງເລີກກໍໄດ້ເນາະ ກາງເກັດນະ. ລັອກຂ້າງນັ້ນກໍໄດ້ ລັອກຂ້າງນີ້ກໍໄດ້ ໄດ້ໝົດ. ກາງມິນໆເອົາ ນັ້ນແຫຼະຈັ່ງຖືກກະແຕໄກ່ນະ ກະແຕໄກ່ປ່າຢູ່ເສີຍເນາະ. ຢູ່ລະ. ກາງຄືອັນທີມງານເຂົາ ນາຍພານປາຊິວໄປເລີຍ. ຍຸງຫຼາຍຂະໜາດ ມີລັນເລີຍ ສະໝອຍໂລດ ມີລັນເສີຍ. ສູງປານນີ້ບໍ່? ເອົາເລີຍ. ຫຶ? ຂຸດລົງອີກ ຂຸດລົງອີກ. ສູງບໍ່ລະ? ຢ່າໄປສູງສ່ຳນີ້ເສຍ. ປະເພດວ່າລັອກຢູ່ຫັ້ນ ດຽວຕົ້ນເພິ່ນຊິດຶງອັນນີ້ໃສ່ຢູ່ນີ້ນະມື້ນີ້. ອັນນີ້ກໍສະບາຍ ຂີ້ດິນມັນຖິ້ມລົງນ້ຳນີ້ເລີຍ ນ້ຳໄຫຼຕະຫຼອດເລີຍ. ມີລົງແມບໃສ່ເຮົາກ່ອນເນາະເຮີ້ຍ ແມບກ່ອນໝູ່. ແຕ່ເຮັດຈັກແນວເລີແຫຼະ ບໍ່ເຄີຍເຮັດ ກາງຫາວໄປເຊີແຫຼະເນາະ ກົງໄມ້. ຜຸເຊົາກົງໄມ້ນະ ຕ່ຳໆນະ ດຶງແຮງ ເປັນແລ້ວ ອັນນີ້ຈະໄປຜຸເຊົາກົກຂາມ ຜຸແຮງມີແພ້ມັນດອກ. ເຮີລະ ລັອກມັນເຮລະ ລັອກເຮລະ ແລ້ວລັອກເຮ ເຈົ້າແລ້ວປົດແລ້ວວະ. ຫຶ? ເອົ້າ ມັນອັນນະ ຫາດເອົາເລີຍ ມັນຫາດເອົາເລີຍ ແລ້ວມີອັນລັອກ ເອີຍ ຫຼືວ່າໄດ້ຢູ່ ໄດ້ຢູ່ ໄດ້ຢູ່ ດຶງໄປ ດຶງໄປ ແລ້ວກໍເອົານີ້ລັອກໄວ້ເລີຍ ສຶກກ່ອນ ສຶກກ່ອນ. ໂອ້ ລັອກເຮ ນີ້ແມ່ນ ມັນເຮແຕ່ກໍໝູ່ດຶງພຸ້ນ ໝູ່ຄົບກໍມີຈັກ ເຮແຕ່ກໍໝູ່ດຶງພຸ້ນ ລັອກນີ້ ມີແມ່ນ ອັນຕອນກີ້ນີ້ກໍ ຕອນເມື່ອກີ້ກໍ ດຽວເຊີແຮກ່ອນທຸກຄົນເດີ ດຶງຊອຍດຽວ ມັນອັນນະ ມັນເຮລະນະ ມັນເພັດມັດແຂງມັນຢູ່ທຸກຄົນເດີ. ແຂງນີ້ຍາວ ຫຼຸດແລ້ວເນາະ ສົງໄສຫຼຸດນະ. ສອງເຊາະປາຍທຸກຄົນເດີ ສາມເຊາະຂ້ອຍນະ. ຂອງຮູ້ຈັກຢູ່ ນຸ່ງຊົງຂາສັ້ນ. ຮຽບຮ້ອຍນະ ດຽວພາກັນຫາມອອກເມືອທຸກຄົນເອີຍ ໄກເຕີບນະ ຫາມກະ 3 ໂມງຮອດບ່ອນກັນກວ່າ. ນີ້ກະເທົ່າເລີແລ້ວນີ້ເບິ່ງ ເຕີບໜຶ່ງກໍໄດ້. ໄກເຕີບເນາະ ມີແຕ່ເຄີໄປເລີຍໄດ໋. ຫາທາງຫັ້ນບໍ່ນະ ໂຍ ຈັກໄປເລີຍແຫຼະ ແທ້ໆ ໂພດເຕີບເນາະ. ປັກຕັນທາງເພິ່ນລະ. ໂຕ ຍຸງຄວາມມັນຫຼາຍເນາະ. ເອົ້າ ເອົ້າ ບຶດແລ້ວ ເຈີໄດ້. ເອົາ ເພື່ອຊິທົນສອງຄົນ. ໂຍ ໄມ້ນ້ອຍບໍ່? ຮອດໂດດໃຫຍ່ແທ້ ແຕ່ມີຫາມກໍໄດ້ເອີຍ ຮອດພຸ້ນລະ. ໂອ້ຍ ນ້ອຍກໍແມ່ນຄື ທັນເປັນດຽວທຸກຄົນເອີຍ ເພິ່ນຫາມໄກໄດ໋ ຍັງໃໝ່ຢູ່ເດ້. ເກີຍ ເກີຍ ເພິ່ນຖາງທາງມານຳທາງບໍ່? ບໍ່ໄດ້ຖາງຊ່ຳໃດ. ເອົາ ເຮັດແບບຫຍັງສະໂລ ໂຍ ເອົາ ເອົາ ບາ ເຕີບໜຶ່ງໄດ໋ທຸກຄົນເອີຍ. ອ້າວ ຟອກແຫ້ງ ມີແຕ່ເຄີໄປເລີຍເນາະ. ມີເຄີ ຂ້ອຍຊິວ່າ ຂ້ອຍຊິວ່າມີເຄີ ແມ່ນໄດ້ໂຕໃຫຍ່ມື້ນັ້ນຊື່ ໂຍ ເພີເມື່ອໃດແມ່ນເຄີ ເຊັ່ນນາຂຶ້ນເທິງຜູ້ອີກ ໄປນະ. ໝາຍນະ ດຶງໄປອີກກໍໄດ້ ດຶງໃສ່ບໍ່ນະ ພໍດີແລ້ວ ດີບໍ່? ດຶງໃສ່ມຶງບໍ່? ໂອ້ຍ ດຶງໃສ່ໂຕເລີຍ ກໍຄືເກົ່າພໍດີແລ້ວ ມັນກໍໃສ່ນີ້ລະບໍ່ ແບບນີ້ ຕີນມັນນັ້ນລະ ຂອງແທ້ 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 ອ່ະ ມາ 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 ພີ່ນ້ອງເຮົາ ເອົາໝູຮວາມມາກ່ອນ ນ້ຳເວີນນະ ໝ່ອງນີ້ເດ້. ຕໍ່ລະ ໄຫວບໍ່? ເລີກຕໍ່ລະ ນີ້ຕໍ່ມຶງນີ້ເນາະ. ເອົາ ຂຶ້ນມາ ໝໍຕົ້ນຄະແນນມັນໃຫຍ່ເນາະ. ໂອ້ຍ ເຮົາວາງພໍດີນີ້. ເອີ ໂອ້ຍ ຄ່ອຍນະ ຫົວເຂົ່າໄວ້ຖືກນີ້ຢ່າກົດ ໃຫ້ຄ່ານ້ຳຢູ່ແຫຼະ. ປະໂລດກໍໄດ້ພຸ້ນນະ. ເອີ ເອີ ຫັນໄມ້ຢູ່ ມາເອົາທຸກພິກກໍໄດ້. ໂອ້ຍລະ ເຊັ່ນລະກະໂຕຍິງເຂົ້າລະ. ປາດ ເຄື່ອງຂອງ. ໂອ້ໂຫ ສຸກໄດ້. ເອົາທຸກຄົນ ພໍດີອັນຮວາມນ້ຳມານະ ຮວາມນ້ຳມາແລ້ວຊິໄປຕໍ່ເລີຍ ໄປຕໍ່ບັດນີ້ ຍັງໂຮຍໜຶ່ງ ຍັງໄກຢູ່ໄດ໋. ໂຮຍລອງ ພໍແຫ້ງອີກບັດນີ້ກະ ເອົ້າ ດຽວຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນຍາກນະ ໂທລະສັບມັນຍາກ ມັນກະໂມສະໂລລະ ນ້ຳເຮົາລະ. ເຮັດແລ້ວບັດນີ້ ໝົດແລ້ວ. ດຽວເຮົາຊິເອົາໄປເນາະ ທາງໜ້ານະ ບໍ່ຢ້ານນະ. ທາງໜ້າບໍ່? ໂອ້ ເກັ່ງປານນັ້ນບໍ່? ໃສ່ແຂງເນາະ. ເອົາທາງຫຼັງຊັ້ນ. ຊອຍສອງຍົກເດີທຸກຄົນເດີ. ເຫັນເຮົາເຮັດເຮົາສອງຍົກບັດນີ້ ພໍ່ທ້ອງເພິ່ນນະກໍໄດ້ຍົກໜຶ່ງ ຍົກທີສອງນີ້ແຫຼະ. ໝໍນ້ອຍໆນີ້. ເອີ ສອງດຽວລະ. ໄອ້ ໂອ້ ຕົວບ້ານນີ້ໂປ່ງມັນລະ ໄກຂະໜາດ ແຕ່ລະຄົນນະ 2 ຕໍ່ 1 ເຮີ້ຍ ກໍໄດ້ຫາມລະ ມັນສາມຄົນເດ້ ແຕ່ເກົ່າມັນສີ່ ນີ້ເປັນສາມເລີຍ ໂຢ ຕ່າງດຽວດອກ. ເອົາ ຮອບສາມນີ້ຢູ່ໄກເອົາໄດ໋. ໂອ້ ຄັນຢູ່ທາງໜ້ານີ້ ໂອ້ຍ ທາງຫຼັງໄຄແນ່ ຫຼຸດກັນປະມານ 5 ໂລ. ເມີຍຂະໜອມ. ມີເກີບ ມີເກີບ. ຫາມອີກແລ້ວຮອບນີ້ກະ ຮະ ພໍດີເປັນການຫຼົບໄປຫຼົບມາທຸກຄົນເອີຍ ບໍ່ຕົ້ນບໍ່ເຜັດ ບໍ່ຕົ້ນບໍ່ເຜັດ. ໂຕ ສອງຄົນຕໍ່ຍົກໜຶ່ງ ສອງຄົນຕໍ່ຍົກໜຶ່ງ ລອດຕາຍແລ້ວ ຜູ້ອັນທີ່ສອງເທີນະ ກັບເຂົ້າບໍ່ໄດ້ກິນ ນັ່ງກິນເຂົ້າຈີ່ໂລດ ຍຳປອບແປບ ບໍ່ໄດ້ກິນ ເພິ່ນແມ່ນຈ້ຳແຈ່ວນະ ທີມງານນີ້ນະ ຕົ້ມໜໍ່ໄມ້ ບໍ່ໄດ້ຄືເຫັນແລ້ວທຸກຄົນເອີຍ ເຕັມແມັກ. ຮອບນີ້ນະຫາມໄກອີ່ຫຼີ ກວ່າຮອບກ່ອນນີ້ອີກ. ປົງແລ້ວບັດນີ້ ໄວເອົາ ໄວເອົາ ຕ່າງເດີບັດນີ້ເດີ. ເອົາ ຫາເຈີສາວເພິ່ນກະ ໂອ້ ຫຼາຍນ້ຳທີມງານນີ້ ຂອງແທ້. ນ້ຳກະນ້ຳເລິກທຸກຄົນ ເຮັດລິບ ລິບ ລິບ. ພໍດີເອົາໝູມາບ່ອນດັງໄຟຈີ່ແດ່ເດີ ຜ່ານກ້ອງມາບໍ່ຫັ້ນ. ພໍດີພົບເພິ່ນຢູ່ທາງ ຫາມັນມາຮອດລົດທຸກຄົນເອີຍ ແລ້ວບອກເພິ່ນມາຈີ່ນຳ ຄົນບ້ານດຽວ ບໍ່ຮູ້ຊິມາຫຼືບໍ່ ຖ້າເບິ່ງຕົວຈິງ. ມາຢູ່ດອກ. ມາບໍ່ມາກະແລ້ວແຕ່ເພິ່ນລະ ບອກກະບອກລະ. ແບ່ງເຮືອນເທົ່ານັ້ນແຫຼະ ແລະໝູກັນນີ້ລະ ໃຫຍ່ເຕີບທຸກຄົນເອີຍ. ເອົາ ພໍດີພັກຜ່ອນກ່ອນນີ້ ຫາພື້ນຫາໂລມາຈີ່ໝູກ່ອນທຸກຄົນ ດຽວພໍ້ກັນໃນ EP ໜ້ານະ. ເອົາ ຂໍຂອບໃຈຫຼາຍ.